ມິນາຊັງ ຄອນນິຈິວາ ສະບາຍດີທຸກຄົນ. ມື້ນີ້ເຂົາຈະພາໄປດອງກິໂຮເຕ. ມິນາຊັງ ອິໂກໂຍ ໄປກັນເລີຍທຸກຄົນ. ວິວລະຫວ່າງທາງກໍຈະປະມານນີ້ເລີຍ. ຍ່າງມາເຫັນຕູ້ກົດນ້ຳລະຫວ່າງທາງ ຄືຫຼາຍແຮງທຸກຄົນ. ມາເບິ່ງວິທີກົດກັນເລີຍ ຄືເອົາຫຼຽນໃສ່ແລ້ວກໍກົດ. ນີ້ມັນຈະອອກມາຢູ່ໃນນີ້ ແລ້ວເຮົາສາມາດເອົາເງິນທອນຢູ່ນີ້ໄດ້. ອາກາດຕອນນີ້ 9 ອົງສາ ບອກເລີຍໂຄດໜາວ. ຮອດດອງກິໂຮເຕແລ້ວ ມາເບິ່ງຂ້າງໃນກັນເລີຍທຸກຄົນ. ເຂົ້າມາກໍຈະເຫັນເປັນທີມຄຣິສມາດເລີຍ ຫຼາຍແຮງ. ບອກເລີຍວ່າໃນດອງກິເຄື່ອງໂຄດຫຼາຍ. ມີກ້ອງຖ່າຍຮູບນຳທຸກຄົນ. ນີ້ ອັນນີ້ຄືນ້ຳຕົກຕົວດັງໃນຕິກຕັອກ. ແວະມາຖ່າຍຮູບໜ້າຫ້ອງລອງ. ຄືໃນລະດູໜາວກໍຈະປະມານນີ້ທຸກຄົນ. ມີຂົນທຸກແບບເລີຍຕົວນີ້. ໃຜທີ່ຈະມາຍີ່ປຸ່ນຫ້າມຖືເຕົາລີດແລ້ວກໍໄດເປົ່າຜົມມາເດີ ໄຟຈະບໍ່ຖືກກັນ. ສິນຄ້າຕົວດັງຫຼາຍແຮງທຸກຄົນ ມີໝົດທຸກຢ່າງ. ໂຊນຢານວດ ແລະ ຢາສະຜົມນີ້ເລີຍ ຢານວດຕົວດັງໃນຕິກຕັອກເນາະ. ໂຊນກັນແດດໃນຕຳນານຂອງຍີ່ປຸ່ນ. ເຄື່ອງດື່ມໂຄດຫຼາຍເລີຍນີ້ ນ້ຳໝາກໄມ້ຕົວນີ້ເລີຍທີ່ແນະນຳ ຊື້ມາກິນແລ້ວໂຄດແຊບ. ລາຄາເຂົ້າກໍຈະປະມານນີ້ເລີຍໃນຊ່ວງນີ້. ເຫັນຂະໜົມອັນນີ້ແລ້ວຄິດຮອດບ້ານເລີຍ. ຄິດແຄັດມີຫຼາຍລົດແຮງ ໃຜມາຕ້ອງຕຳເດີ. ກະແລັບໂມຈິຕົວນີ້ແນະນຳເລີຍ ແຊບແຮງ. ໝີ່ເກົາຫຼີຢູ່ນີ້ກໍມີເດີ. ມາເບິ່ງເລີຍ ມື້ນີ້ເຮົາຊອບໝົດໄປເທົ່າໃດ? ນີ້ 800 ເຢນ. ຈ່າຍເງິນກັນເລີຍ. ຢູ່ຍີ່ປຸ່ນເຂົາເຈົ້າຈະໃຫ້ຊື້ຖົງຢາງເນາະ ເຮົາກໍເລີຍເອົາຖົງມາແຕ່ບ້ານເລີຍ. ຊື້ແລ້ວເຮົາກໍເອົາໃສ່ຖົງ. ຊອບແລ້ວໆທຸກຄົນ ກັບບ້ານກັນເລີຍ. ນີ້ບອກເລີຍວ່າຫຼາຍແຮງ.